ເລັດແລ້ວທຸກຄົນເອີຍ ນີ້ເນາະ ລູກຄ້າມາແຕ່ຕຸ້ມລານພຸ້ນເດີ ນີ້ຜູ້ຫຼໍ່ໆວ່າຊັ້ນເນາະ ມີໝວກອີກເດ້ ມີໝວກຄູໂບຕ້າທຸກຄົນເຫັນບໍ່ ແຮງໂຄດຫຼໍ່ເລີຍວ່າຊັ້ນ ຜູ້ໃດຊື້ນີ້ຕ້ອງແຖມໝວກວ່າຊັ້ນເນາະ ຄັນບໍ່ມີໝວກກໍບໍ່ແມ່ນຄູໂບຕ້າວ່າຊັ້ນເນາະທຸກຄົນເນາະ ຮັບປະກັນ 3 ປີທຸກຄົນ ນີ້ຄືຢາງນອກຂອງແທ້ ແນ່ນອນວ່າຊັ້ນ ຈັກຮ້ອຍ ເຫັນບໍ່ທຸກຄົນ ນີ້ ບັນຍາກາດຊິວໆ ຜູ້ໃດຊື້ແລ້ວເອົາເມືອໂລດວ່າຊັ້ນ. ເອົາ ກາບສະບາຍດີທຸກຄົນ ມື້ນີ້ກະມາພົບກັບຊ່ອງສົມປອງຄືເກົ່າພີ່ນ້ອງ ມາຮອດຮ້ານອ້າຍແອ້ເດີທຸກຄົນເດີ ຂອບໃຈທາງຜູ້ສະໜັບສະໜູນເນາະນີ້ ມື້ນີ້ຫັ້ນສອງຄັນເລີຍວ່າຊັ້ນເນາະ ປະມານນີ້ທຸກຄົນ ເອົາລົດໄຖ ລົດໄຖທຸກຄົນ ຢູ່ເມືອງຕະພັງທອງຄືເກົ່າທຸກຄົນເດີ ມື້ທີສອງມື້ນີ້ເນາະ ຂອບໃຈທາງລູກຄ້າເດີວ່າຊັ້ນ ທີ່ສະໜັບສະໜູນເນາະ ມື້ນີ້ເອົາສອງຄັນເລີຍວ່າຊັ້ນເນາະ ຂອບໃຈຫຼາຍໆ ໄປກັນເລີຍ ຂັ້ນຕອນຕໍ່ໄປ ຕອນນີ້ກຳລັງປະກອບທຸກຄົນ ປະກອບເກຍມັນ. ປະມານນີ້ທຸກຄົນ ຄູໂບຕ້າທຸກຄົນ ອອກໃໝ່ນີ້ເນາະ ເຫັນບໍ່ ຈັກຮ້ອຍປະມານນີ້ທຸກຄົນ ຜູ້ໃດສົນໃຈເດີ ເຫັນບໍ່ທຸກຄົນ ເບິດຊຸດໄປແລ້ວນີ້ເດີ ເຕັມເນາະ ເຕັມທີ່ຈັກຮ້ອຍວ່າຊັ້ນທຸກຄົນ ລາຄາຖືກເດີທຸກຄົນເດີ. ນີ້ປະມານນີ້ທຸກຄົນເນາະ ບັນຍາກາດກຳລັງປະກອບ ກຳລັງປະກອບວ່າຊັ້ນ ປະມານນີ້ທຸກຄົນ ສຳເລັດແລ້ວທຸກຄົນເອີຍ ນີ້ເນາະ ລູກຄ້າມາແຕ່ຕຸ້ມລານພຸ້ນເດີ ນີ້ຜູ້ຫຼໍ່ໆວ່າຊັ້ນເນາະ ມີໝວກອີກເດ້ ມີໝວກຄູໂບຕ້າທຸກຄົນເຫັນບໍ່ ແຮງໂຄດຫຼໍ່ເລີຍວ່າຊັ້ນ ຜູ້ໃດຊື້ນີ້ຕ້ອງແຖມໝວກວ່າຊັ້ນເນາະ ຄັນບໍ່ມີໝວກກໍບໍ່ແມ່ນຄູໂບຕ້າວ່າຊັ້ນເນາະທຸກຄົນເນາະ ຮັບປະກັນ 3 ປີທຸກຄົນ ນີ້ຄືຢາງນອກຂອງແທ້ ແນ່ນອນວ່າຊັ້ນ ຈັກຮ້ອຍ ເຫັນບໍ່ທຸກຄົນ ນີ້ ບັນຍາກາດຊິວໆ ຜູ້ໃດຊື້ແລ້ວເອົາເມືອໂລດວ່າຊັ້ນ ສາຍເຫຼັກ ນີ້ ເບິ່ງຕາ ສາຍເຫຼັກ ເຫຼັກຈັກໃສ່ຢູ່ໃສ ນີ້ທຸກຄົນ ເຫຼັກຈັກເຫັນບໍ່ ນີ້ ບາງເທື່ອເລກອອກຕອນແລງກໍມີເດີທຸກຄົນ QR QR ນີ້ QR ຂອງແທ້ ຂອງແທ້ ເບິ່ງເອົາທຸກຄົນ ແບບນີ້ເນາະ ບໍ່ມີການລອກແບບວ່າຊັ້ນ ຂອງແທ້ແນ່ນອນ ເຫຼັກໂຄ້ງມັນ ນີ້ເຫຼັກໂຄ້ງ ເບິ່ງເອົາເດີ ທາງບໍລິສັດຄູໂບຕ້າຈັດໃຫ້ເຕັມທີ່ວ່າຊັ້ນ ຂອງແຈກຂອງແຖມປະມານນີ້ທຸກຄົນເນາະ ນີ້ເຕັມຊຸດ ເຕັມຊຸດທຸກຄົນເອີຍ ຄົບວ່າຊັ້ນນີ້ ເຂົາເຈົ້າຊິໄດ້ກັບບ້ານແລ້ວວ່າຊັ້ນ ຂໍຂອບໃຈທາງລູກຄ້າມາແຕ່ຕຸ້ມລານເດີ ຈັກຮ້ອຍນີ້ ຈັກຮ້ອຍ ປະມານນີ້ແຫຼະທຸກຄົນ ຣີວິວໃຫ້ເຈ້ເພິ່ນຊື່ໆນີ້ ນີ້ຮ້ານເພິ່ນກະເປະແຄມທາງເລີຍວ່າຊັ້ນ ມີປ້ຳນ້ຳມັນແມ່ນໂລດວ່າຊັ້ນ ຜູ້ໃດຢາກຊື້ມາໂລດເດີພີ່ນ້ອງເດີ ລາຄາຫຼຸດໃຫ້ ຂອງແຈກຂອງແຖມປຽບວ່າຊັ້ນ ເອົາ ຂໍຂອບໃຈ ຄລິບນີ້ກໍຊິຈົບພຽງສ່ຳນີ້ທຸກຄົນເນາະ ເມືອບ້ານກ່ອນວ່າຊັ້ນ ຂໍຂອບໃຈເດີຜູ້ເບິ່ງຄລິບແຕ່ຕົ້ນຈົນຈົບເນາະ ປະມານນີ້ແຫຼະທຸກຄົນ ນີ້ ຂໍຂອບໃຈຫຼາຍໆ ເບິດສູ່ຄົນສູ່ຄົນເດີ ບາຍບາຍ.